ໂອເຄ ຄຳຖາມຂໍ້ຕໍ່ໄປກໍຄືຄຳຖາມກ່ຽວກັບບາງທ່ານທີ່ຂ້າພະເຈົ້າ ຫຼືວ່າຂ້ານ້ອຍໄດ້ຍິນຕາມທີ່ເຂົ້າໄປຟັງການສົນທະນາຢູ່ຫຼາຍໆບ່ອນ ຢູ່ໃນອິນເຕີເນັດບໍ ຫຼືວ່າໃນຫ້ອງລົມເລື່ອງການເມືອງຕ່າງໆ ບາງທ່ານຂອງລາວນອກ ຫຼືບາງກຸ່ມເຊື່ອວ່າ ຖ້າວ່າການຕໍ່ສູ້ນີ້ ຖ້າວ່າອາເມລິກາບໍ່ມີການຊ່ວຍເຫຼືອທາງດ້ານການເຈລະຈາກັບປະເທດ ສປປ ລາວ ນີ້ວ່າຈະບໍ່ເກີດຂຶ້ນ. ບາງກຸ່ມກໍວ່າ ຖ້າວ່າເຮົາເຮັດຫຍັງ ຖ້າວ່າເຮົາບໍ່ອາໄສຕົນເອງ ຫຼືວ່າມີກຸ່ມກຳລັງທີ່ວ່າຈະສ້າງ ຫຼືວ່າເຮັດວຽກເອງ ມັນກໍຈະບໍ່ເກີດ. ພະນະທ່ານມີຄວາມຄິດແນວໃດກ່ຽວກັບເລື່ອງນີ້? ຄວາມຄິດຈັ່ງຊີ້ນີ້ ມັນຄວາມຄິດນີ້ ປາກົດວ່າມັນເປັນມາດົນແລ້ວ ພວກເຮົານີ້ ມັນເປັນປະເພນີຂອງລາວເຮົາ ຄັນເຮັດຫຍັງກໍແມ່ນຕ້ອງການຢາກໃຫ້ມີການຈຸງ ແລ້ວກໍມີນານາຊາດ ມີມະຫາອຳນາດນຳໜ້າ ແລ້ວກໍຄືຜູ້ໃດຍ່າງນຳຫຼັງມະຫາອຳນາດ ຍ່າງນຳຫຼັງ ບອກໃຫຍ່ດັງໂມສາກະຄື ເພາະເຮົາເປັນແນວຄິດນະ ເປັນເມືອງຂຶ້ນມາດົນແລ້ວ ບໍ່ຢາກເປັນຕົວເອງ. ສະໄໝຝຣັ່ງຢູ່ກໍຫວຽດນາມກໍຈຸງ ບັດສະໄໝທີ່ອາເມລິກາໄປ ຫວຽດນາມກໍຈຸງ ສະໄໝອາເມລິກາອອກໜີ ຣັດເຊຍກໍຈຸງ ໃນທີ່ສຸດລາວເລີຍຈະຖືກຈຸງຕະຫຼອດ. ຜູ້ທີ່ຕາງໜ້າຖືເຊືອກ ຖືປໍ ຖືອັນນ່າ ອຳນາດຕາງອາເມລິກັນ ຫຼືຕາງຝຣັ່ງ ຫຼືຕາງອັນນັ້ນນະ ຣັດເຊຍບໍ ກໍມີແຕ່ຫວຽດນາມ ຢູ່ໃນປະເທດສາມປະເທດນະ. ລາວເຮົານີ້ແມ່ນຖືກຈຸງຕະຫຼອດ. ພາສາໂຕນີ້ ພາສາຢາກໃຫ້ໝູ່ຈຸງ. ຄວາມຈິງຂ້າພະເຈົ້າກໍຮູ້ຄືກັນ ປະເທດເຮົານ້ອຍ ບັນຫາມັນໃຫຍ່ແທ້ ບັນຫາທີ່ຈະປ່ຽນແປງລະບອບນີ້ ບໍ່ແມ່ນບັນຫາງ່າຍ. ດັ່ງນັ້ນ ການທີ່ຕ້ອງມີມະຫາອຳນາດ ຫຼືມີນານາຊາດເຂົ້າກ່ຽວຂ້ອງນັ້ນ ມັນດີທີ່ສຸດແລ້ວ. ແຕ່ບໍ່ໄດ້ໝາຍຄວາມວ່າທຸກຢ່າງຕ້ອງໃຫ້ເຂົາຈຸງໝົດ ເຮົາຕ້ອງຍ່າງເປັນ. ມະຫາອຳນາດກໍຊິ ຫຼືນານາຊາດກໍຊິເບິ່ງຄືກັນວ່າເຮົານີ້ຕ້ອງການຢາກຈະໃຫ້ເຂົາຈຸງບໍ່ ຫຼືວ່າເປັນຕົວເອງ. ອັນນີ້ແມ່ນບັນຫາທີ່ເຮົາສົນໃຈ. ດັ່ງນັ້ນ ເລື່ອງກ່ຽວຂ້ອງກັບການແກ້ບັນຫາລາວ ມັນແມ່ນ ມັນດີທັງສອງຢ່າງ. ໜຶ່ງ ມະຫາອຳນາດກໍຕ້ອງການ ແຕ່ເຮົາຈະຕ້ອງເຮັດໃຫ້ເຂົາມີຄວາມເຊື່ອຖືໄດ້ ເຂົາຈັ່ງຊິໃຫ້ການຮ່ວມມືສະໜັບສະໜູນເຮົາ. ຄັນວ່າເຂົາເຊື່ອຖືບໍ່ໄດ້ ອ່ອນແອໂພດ ບໍ່ຮູ້ເລື່ອງທາງເດີນຂອງຕົນເອງ ບໍ່ຮູ້ທາງມາຂອງຕົນເອງ ບໍ່ຮູ້ວ່າຕົວເອງຢາກໄດ້ຫຍັງນີ້ນະ ທັງໝົດເຂົາກໍຕັດສິນແທນເຮົາບໍ່ໄດ້ຄືກັນ. ດັ່ງນັ້ນ ຄັນຢາກໄດ້ສາ ກໍແມ່ນ 10 ກຸ່ມກໍຮ້ອງ 10 ບ່ອນ ເວົ້າໄປຄົນລະຄຳ ຄວາມຈິງອັນດຽວຫັ້ນແຫຼະ. ຂ້າພະເຈົ້າກໍໄດ້ບອກແລ້ວວ່າເຮົານີ້ມັນບັນຫາດຽວ ມາຈາກຊາດດຽວກັນ ນະໂຍບາຍດຽວກັນຫັ້ນນະ. ຫຼາຍຄົນບອກ ໂອ້ຍ ຄົນລະນະໂຍບາຍ ນະໂຍບາຍມັນນັ້ນ ຫຼາຍນະໂຍບາຍກັນນີ້ ມັນອັນດຽວກັນ. ໜຶ່ງ ແຜ່ນດິນດຽວກັນ ເສຍຕົ້ນນີ້ມານີ້. ສອງ ບັນຫາດຽວກັນ. ສາມ ສັດຕູໂຕດຽວກັນ. ສີ່ ແມ່ນຄົນພວກດຽວກັນ. ເຮົາມາແຍກກັນຊື່ໆ ໃຫ້ມາຕັ້ງນະໂຍບາຍ ເຮັດຄົນລະເຈ້ຍ ຄົນລະສໍ ຄົນລະແຜ່ນຂຶ້ນມາ ແລ້ວມາຖຽງກັນ. ຄວາມຈິງແລ້ວມັນອັນດຽວກັນຫັ້ນນະ. ຄັນຄິດງ່າຍໆແລ້ວສະບາຍທີ່ສຸດ. ບໍ່ມີຜູ້ໃດເປັນຕາແພງກັນ ບໍ່ມີຜູ້ໃດເປັນຕາຊັງ ມີແຕ່ເປັນຕາຮັກໝົດຊາດດຽວກັນ. ແຕ່ວ່າເຮັດຈັ່ງໃດເຮົາຊິເຂົ້າໃຈຈັ່ງຊີ້ໄດ້? ອັນນີ້ມັນບັນຫາຂອງພວກເຮົາ. ດັ່ງນັ້ນ ເລື່ອງນະໂຍບາຍ ຖ້າແມ່ນລັດຖະບານຂ້າພະເຈົ້າເວົ້າ ກໍຕ້ອງວ່າທຸກນະໂຍບາຍ ວິທີໃດກໍຕາມທີ່ຈະແກ້ບັນຫາເມືອງລາວໄດ້ ເອົາມາໃສ່ເບິດ. ແຕ່ວ່າຢ່າຍາດກັນເດ້ລະ ວິທີບໍ່ໃຫ້ການຍາດນີ້ແຫຼະ ເຮົາຈັ່ງມາລົມກັນ ສຶກສາວິໄຈແກ້ບັນຫາ ເພື່ອໃຫ້ມີການໂທດໂຮມກັນ ໃຫ້ໄດ້ເວົ້າສຽງດຽວກັນຫຍັງຕ່າງ ແຜນອັນດຽວກັນ. ຂ້າພະເຈົ້າສະເໜີໃນກອງປະຊຸມຫັ້ນນະ ຂອງ ດຣ. ບຸນທອນ ຢູ່ທີ່ນີ້ຫັ້ນ ໃຫ້ທ່ານ ສຸນສະແຫວງ ດວງມາລາ ສະເໜີໄປສາມເອກະພາບ. ບໍ່ເອົາຫຼາຍດອກ ເພາະວ່າມີເອກະພາບຢູ່ຫ້າຂໍ້ ເອົາແຕ່ສາມຕົວ. ໜຶ່ງ ເອກະພາບໃນແຜນອັນດຽວກັນ ຫຼາຍກຸ່ມກໍຕາມ ແຕ່ວ່າແຜນແກ້ບັນຫາຕ້ອງອັນດຽວກັນເດ້. ຄັນຄົນລະແຜນນະ ມັນຍາດກັນ ຍາດຢູ່ແຕ່ຕົ້ນທາງໄປໄດ໋ ເພາະມັນບໍ່ໄດ້ໄປຮອດຫັ້ນນະ. ອັນນີ້ທີສອງມາແມ່ນເອກະພາບໃນດ້ານ ອັນນ່າ ວິທີການເຮັດວຽກ ການຕໍ່ສູ້ໃນສະໜາມ. ໜຶ່ງ ນະໂຍບາຍກ່ອນ ເອກະພາບນະໂຍບາຍຫຼາຍກຸ່ມ. ສອງ ນະໂຍບາຍວິທີປະຕິບັດ ໃນການປະຕິບັດຕອນຢູ່ໃນເມືອງລາວນະ ມັນກໍມີຫຼາຍກຸ່ມ ແຕ່ຕ້ອງແມ່ນແຜນດຽວກັນເດ້. ອັນທີສາມ ຈະເວົ້າເລື່ອງເງິນນະ ເຮົາຫຼາຍຄົນນີ້ຢາກໄດ້ເງິນຫຼາຍໆ ແຕ່ວ່າເຮົາກໍແຕກກັນ ຄວາມຕ້ອງການກໍບໍ່ຄືກັນ ແລ້ວເວົ້າເຖິງຄວາມຕ້ອງການ ຕ່າງຄົນຕ່າງເວົ້າ ຕ່າງໆ ເລີຍໂຮມເງິນຫັ້ນບໍ່ໄດ້ ແຮງໃຜກໍບໍ່ພໍ ຂ້າພະເຈົ້າກໍບໍ່ພໍ ຜູ້ອື່ນກໍບໍ່ພໍຄືກັນ ມັນກໍຕາຍຢູ່ດີ. ດັ່ງນັ້ນ ແຮງຕ່າງໆເບິດ ມັນຈະຕ້ອງມາຈາກເບິດທຸກຄົນ ແລະ ເຂົ້າໃຈສາມອັນ. ໜຶ່ງ ກຳລັງດຽວ, ສອງ ແຜນປະຕິວັດອັນດຽວກັນທາງໜ້າ, ສາມ ແມ່ນແຜນນະໂຍບາຍ. ສ່ວນໃຫຍ່ຕ້ອງໄດ້ບອກຄືກັນ. ອັນນີ້ແມ່ນສາມເອກະພາບ. ຢາກຂໍສະເໜີໂຕນີ້ເພີ່ມອີກກໍໄດ້. ຂໍໃຫ້ທຸກທ່ານ ການຈັດຕັ້ງຕ່າງໆ ທີ່ເວົ້າເຖິງການຕໍ່ສູ້ ເອົາໄປຄິດນັ້ນແຫຼະ. ໂດຍ ແລ້ວເພິ່ນອ້າງອີງໃສ່ຫຼາຍໆແບບໃນການຕໍ່ສູ້. ບາງຄົນກໍວ່າບໍ່ໃຊ້ ໃຫ້ໃຊ້ອັນນ່າ human right ຫຼືວ່າການອັນນີ້ ຂ້ານ້ອຍຄິດວ່າມັນກໍຫຼາຍປີແລ້ວ ຫຼາຍຄົນ ຫຼາຍເທື່ອ ທີ່ວ່າມີເລື່ອງເກີດເຫດຢູ່ບ້ານເຮົາ ຄົນຢູ່ໃນປະເທດ ສປປ ລາວເອງກໍບາງຄັ້ງບາງຄາວເຂົາເຈົ້າກໍລຸກຂຶ້ນ ຍ້ອນວ່າຢາກໄດ້ສຽງ human right ຫຼືວ່າສຽງເສລີປະຊາທິປະໄຕ ທີ່ວ່າ freedom of speech ເຂົາເຈົ້າກໍຂຶ້ນມາ ແຕ່ວ່າມັນກໍບໍ່ໄດ້ຜົນ. ລະພະນະທ່ານມີຄວາມຄິດຈັ່ງໃດທີ່ວ່າຈະໃຫ້ມັນມີປະສິດທິພາບ ທີ່ວ່າມັນ ໃຫ້ມັນໄດ້ດັ່ງແບບທີ່ທຸກຄົນຕ້ອງການ? ອັນນ່າ ເລື່ອງກ່ອນທັງໝົດເຮົາຊິ ຄືຂ້າພະເຈົ້າເວົ້າມື້ກີ້ລະ ຈະມີຫຍັງກໍຕາມ ມັນຈຳເປັນໝົດ. ແຜນໃນການຟື້ນຟູປະຊາທິປະໄຕ ບໍ່ສິດທິມະນຸດ ກໍແມ່ນຄວາມຕ້ອງການຂອງເຮົານີ້ແຫຼະຄືກັນນະ ແຕ່ວ່າຂຽນຄົນລະໜ້າຊື່ໆ ຂຽນຄົນລະແຖວຊື່ໆ. ບັດວິທີທີ່ຈະໃຫ້ໄດ້ສິດທິມະນຸດ ມັນຕ້ອງແຮງໄດ້ເປັນຕົວເອງກ່ອນ. ວິທີເປັນຕົວເອງໂຕນີ້ແຫຼະ ເຮົາຕ້ອງໄດ້ຖາມກັນວ່າ ບາງຄົນວ່າບໍ່ຕ້ອງໃຊ້ກຳລັງ ອ້າວ ບໍ່ໃຊ້ກຳລັງ ຄັນຄອມມິວນິດມັນມີປືນເດ້ບັດນີ້. ອັນນີ້ມັນຕ້ອງເກີດມີຖາມ ເຮົາໄດ້ຖາມຕົວເອງນະ ແລ້ວທຸກຄົນກໍຊິຖາມຕົວະ ຢູ່ຊື່ໆນີ້ໄປໃຫ້ເຂົາຈູງໄປ ໄປເຈລະຈາຊື່ໆນີ້ບໍ່ໄດ້ແລ້ວ. ຄົນເຮົາມັນຈະຕ້ອງມີອັນຈຽມກັນແດ່ ອັນຈຽມກັນແດ່. ແຕ່ວ່າລັດຖະບານນີ້ເປັນຈັ່ງໃດ ຖາມວ່າລັດຖະບານຫຍັງແດ່? ລັດຖະບານນີ້ກໍເຮັດທຸກຢ່າງຫັ້ນແຫຼະ ເພື່ອໃຫ້ມັນໄດ້ສິດສຳລັບຜົນປະໂຫຍດໝົດທຸກຄົນ. ບາດນີ້ເລື່ອງທັງໝົດ ຄັນຖາມຂ້າພະເຈົ້າ ຂ້າພະເຈົ້າວ່າເອົາໝົດທຸກກຸ່ມ ທຸກແຜນມາໃສ່ເຈ້ຍໃບດຽວ ເຮັດໄດ້ບໍ່ເທົ່ານັ້ນ? ແລ້ວຕັດສິນບາດນີ້ ຕັດສິນວິທີໃດທີ່ເໝາະ ວິທີໃດທີ່ໃຊ້ໄດ້ ວິທີໃດທີ່ຕ້ອງໄປກ່ອນໄປຫຼັງ. ອັນນີ້ມັນເຮົາຕ້ອງເວົ້າກັນ ແຕ່ຕ້ອງແມ່ນຜູ້ນຳການຕໍ່ສູ້ ຕ້ອງເປັນເອກະພາບໃດ໋. ຄັນບໍ່ເປັນເອກະພາບ ມັນບໍ່ມີຄຳຕອບ ເພາະວ່າທ່ານຜູ້ອື່ນຕອບກໍຖືກ ຜູ້ອື່ນອີກກໍຕອບຖືກ ແຕ່ວ່າມັນຖືກທີ່ສຸດຄືຖືກຕ້ອງເປັນ one voice ນະ. ແລ້ວການຟື້ນຟູສັນຍາປາຣີນີ້ເດ ມີປະສິດທິພາບແບບໃດ? ມັນຍັງເປັນໄປໄດ້ຢູ່ບໍ່? ມັນມີເລື່ອງຫຍຸ້ງຍາກແບບໃດປັດຈຸບັນນີ້? ອັນວ່າບັນຫາສຳຄັນຢູ່ບ່ອນວ່າ ການຕໍ່ສູ້ກ່ຽວກັບຟື້ນຟູ ອັນນ່າ ປະຊາທິປະໄຕ ຫຼືວ່າເອກະລາດອະທິປະໄຕຢູ່ໃນເມືອງລາວຫັ້ນ ເຮົາຕັດທາງໃໝ່ຂອງເຮົາແຮງ ເຮົາກໍບໍ່ພໍ. ບາງເທື່ອຕັດທາງ ແລະ ຕັດທາງຂຶ້ນພູເພິ່ນກໍມີ ເຂົ້າດົງໂຮກກໍມີ ແຮງມັນບໍ່ພໍ. ບໍ່ພໍ ຕ່າງຄົນຕ່າງເຮັດມາ ບໍ່ແມ່ນແຕ່ລັດຖະບານປະເທດລາວນີ້ເລີ່ມເຮັດໃດ໋ ເພິ່ນເຮັດມາແຕ່ກ່ອນ ເຮົາກໍຮຽນຈາກເພິ່ນຫັ້ນລະ ມັນບໍ່ໄປ ມັນບໍ່ລຽບຮ້ອຍ. ຄັນບໍ່ລຽບຮ້ອຍ ມັນກໍຖ້າວຽກ ມັນກໍຖ້າຂອງເຮົາ ເຮົາກໍເຮັດອີກ ເຮົາກໍເຫັນວ່າ ໂອ້ ທາງກວ້າງທາງໄກ ປ່າຮົກ ແລ້ວກໍຂຶ້ນພູລົງຫ້ວຍຕ່າງໆ ທັງໝົດມັນຍາກ. ແນວສູ່ເອົາທາງເກົ່າເຂົາ ມັນມີລາຍເຊັນຢູ່ລະ ລາຍເຊັນທີ່ເຂົາເຮັດມາເໝິດທັງໝົດນັ້ນ ໂລກນີ້ບໍ່ໄດ້ອັນນັ້ນເດ້. ຂະໜາດວ່າຕັ້ງແຕ່ສະໄໝນາຊີເຢຍລະມັນພຸ້ນ ຍັງເອົາກັນຂຶ້ນສານຢູ່ນີ້ນະ. ເພາະກົດເກນຂອງອັນນັ້ນ rule of law ນີ້ ເຂົາຖືແທ້ສາກົນ. ດັ່ງນັ້ນນະ ເຮັດຈັ່ງໃດເຂົາຊິຟັງເຮົາ ໂຕນີ້ມັນສຳຄັນທີ່ສຸດ. ເຮັດຈັ່ງໃດເຂົາຊິຟັງເຮົາ ກໍຄືແຮງເຮົາພໍ ຕ້ອງມີເອກະພາບ ຕ້ອງມີຄວາມເສຍສະຫຼະດ້ວຍຕົວເອງ ຍ່າງເປັນ ເວົ້າເປັນ ຮຽກຮ້ອງເປັນ ໃຊ້ສິດເອກະພາບໃຫ້ເກີດຄວາມເຊື່ອຖືຫຍັງກໍຕາມ ຕໍ່ປະຊາຊາດ. ເວລານັ້ນເຮົາຈັ່ງຊິໄດ້ຄຳຕອບຈາກສາກົນ. ດັ່ງນັ້ນ ສັນຍາປາຣີກໍແບບດຽວກັນວ່າ ເຂົາມີມາ ເພາະວ່າຂ້ານ້ອຍຫັ້ນໄດ້ຍິນຫຼາຍອົງການ ຜູ້ໃດກໍອ້າງອີງໃສ່ວ່າດຽວນີ້ກຳລັງເຮັດຟື້ນຟູສັນຍາ ຟື້ນຟູສັນຍາປີ 54 ປີ 62 ປີ 73 ອັນນີ້ໄດ້ຍິນຢູ່ຕະຫຼອດ ຈຶ່ງໄດ້ຖາມມາພະນະທ່ານ. ແລ້ວຝ່າຍອາເມລິການີ້ ເຂົາເຈົ້າຄິດຈັ່ງໃດກ່ຽວກັບເລື່ອງຈັ່ງຊີ້? ອາເມລິກັນກໍຕາມ ໄທກໍຕາມ ປະເທດເພື່ອນບ້ານທີ່ມີລາຍຊື່ຢູ່ໃນການຮັບຮູ້ສັນຍາປາຣີຫັ້ນ ມັນກໍມີ 14 ຊາດ ໃນຫັ້ນກໍສະຫະປະຊາຊາດ ຢູ່ໃນທຸກໆການເຄື່ອນໄຫວທາງສາກົນ ມີສະຫະປະຊາຊາດຢູ່ຫັ້ນແຫຼະຄືກັນ ອັນນີ້ຄືກັນ. ເພາະສະນັ້ນແລ້ວ ເຂົາຊິຄິດຈັ່ງໃດທັງໝົດນະ ມັນກໍຕ້ອງຖາມຕົວເຮົາເອງ ວ່າເຮົາສາມາດຊິເຮັດໃຫ້ເຂົາເຈົ້າມີຄວາມເຊື່ອຖືບໍ່ ທີ່ຈະເຂົ້າຮ່ວມຫຸ້ນນຳເຮົາໃນການຮຽກຮ້ອງສິດໂຕນີ້. ອັນນີ້ພວກເຮົາມາຕຽມກັນ. ບາດນີ້ຫວຽດນາມເຂົາກໍປ້ອງກັນຜົນປະໂຫຍດເຂົາແລ້ວ ຫວຽດນາມ ແນ່ນອນເດ້ ເຂົາກໍບໍ່ເຫັນພ້ອມແລ້ວ ເພາະວ່າມັນຈັບມືລາຍເຊັນເກົ່າມາເອົາເລື່ອງກັນເດ້. ລາຍເຊັນທີ່ຫວຽດນາມເຊັນກັບອາເມລິກາ ມັນມີຢູ່ສີ່ລາຍເຊັນຢູ່. ໜຶ່ງ ລາຍເຊັນຂອງອາເມລິກັນ ສອງ ລາຍເຊັນຫວຽດນາມເໜືອ, ສາມ ລາຍເຊັນຫວຽດນາມໃຕ້ ໄຊງ່ອນນີ້ ທີ່ເຮົາເຊັນຮ່ວມກັນເປັນພັນທະມິດນີ້, ສີ່ ລາຍເຊັນຫວຽດກົງ ແລ້ວມັນຕາຍໄປແລ້ວ ສີ່ລາຍເຊັນ ແລ້ວມີນານາຊາດຮັບຜິດຊອບຢູ່ໃນ ລວມທັງສະຫະປະຊາຊາດພ້ອມ. ເພາະສະນັ້ນ ການທີ່ໃຫ້ຫວຽດນາມນີ້ມາຍອມຮັບຄວາມຜິດຢູ່ໃນການລະເມີດສັນຍາໂຕນີ້ ເຂົາບໍ່ຍອມດອກ. ແລ້ວ ສປປ ລາວ ກໍຢູ່ກັບຫວຽດນາມຫັ້ນແຫຼະ. ແຕ່ວ່າອາເມລິການີ້ ອາເມລິການີ້ເປັນປະເທດມະຫາອຳນາດ ມີກຽດຄືກັນ. ຄືຂ້າພະເຈົ້າເຄີຍຖືກຖາມ ເວລາຂ້າພະເຈົ້າເປັນຜູ້ແທນມາປີ 2972 ພາສານີ້ມັນຈະຕອບຄຳຖາມໂຕນັ້ນ. ຂ້າພະເຈົ້າໄປປຽກໂຕຣິໂກ ແລ້ວກໍພວກເຈົ້າໜ້າທີ່ ເພາະວ່າການສຶກສາທີ່ກະຊວງສຶກສາທິການນະ ກໍເຊີນຂ້າພະເຈົ້າຕ້ອນຮັບກັບຜູ້ແທນ ວັນນາ ເພັງສະຫວັດ ຕອນນັ້ນກໍອັນນັ້ນ ຄຳວົງສານີ້ ອີ່ຫຍັງຫັ້ນ ໄດ້ຢູ່ວໍຊິງຕັນ ດີຊີ ລາວເສຍຊີວິດແລ້ວ. ຜູ້ນີ້ເປັນຜູ້ແປ ອີ່ຫຍັງ ຄຳວົງສາ ເພິ່ນຊື່ ແລ້ວກໍມີນັກສຶກສາມາເທົ່າໃດ ຄືຊິແມ່ນຊື່ເດວິດ ສົນໃຈບັນຫາຂອງລາວທີ່ຂ້າພະເຈົ້າໄປຫັ້ນ ເຂົາກໍເລີຍຂໍພົບກັບຂ້າພະເຈົ້າ. ເວລານັ້ນແມ່ນໂຣຕາຣີຄລັບເຊີນຮັບປະທານອາຫານຢູ່ໃນໂຮງແຮມບ່ອນໜຶ່ງ ແລ້ວກໍມະຫາວິທະຍາໄລປຽກໂຕຣິໂກຫັ້ນ ໝໍນັ້ນເຂົ້າມາຖາມ ແລ້ວກໍຖາມ ເຂົາກໍເລີຍຖາມວ່າ ຂ້າພະເຈົ້າຊິຕອບບັນຫາບໍ່ ຂອງເຮົານີ້ ມີມາເທົ່າໃດ ນັກສຶກສາເທົ່າໃດ ເຂົາຊິມາຖາມ. ຂ້າພະເຈົ້າກໍວ່າ ໂຕຖາມເຮົາກໍມີອັນຕອບ ຕອບໄດ້ເຮົາກໍຕອບແລ້ວ. ເຂົາກໍເລີຍມາຖາມວ່າ ທ່ານຄິດຈັ່ງໃດທີ່ອາເມລິກາຖອນທະຫານຈາກອິນໂດຈີນ? ຂ້າພະເຈົ້າກໍເລີຍຕອບວ່າ ອາເມລິການີ້ຄືຊ້າງໃຫຍ່ນະ ຢາກເຂົ້າສວນໃຜກໍຕາມ ສວນຜັກ ສວນເຂົ້າ ສວນອີ່ຫຍັງກໍແລ້ວແຕ່ຢູ່ນັ້ນ ຢຽບຫົວເຂົ້າໄປໂລດແລ້ວ. ຄັນເພິ່ນຢາກເຊົາ ເພິ່ນຢາກອອກ ເພິ່ນກໍຢຽບຫົວອອກຄືກັນນັ້ນນະ. ເພາະສະນັ້ນລະ ມັນສຳຄັນທີ່ສຸດ ເຂົາໄປຕ້ອງຖາມອາເມລິກັນ ຖາມຄົນອາເມລິກັນບອກວ່າ ເວລານັ້ນບໍ່ທັນມີສັນຍາປາຣີເດ້ 1972 ເດ້ ບໍ່ທັນມີສັນຍາປາຣີ ແຕ່ວ່າເຂົາປ່ຽນແຜນແລ້ວ ອັນນັ້ນ ອັນນິກສັນນະ ໄປຈີນໄປຫຍັງມາໝົດແລ້ວ. ເພາະສະນັ້ນ ເຮົາຕ້ອງໄດ້ຖາມອາເມລິກັນວ່າ ເຂົ້າໄປມ້າງຮົ້ວເຂົາເຈົ້າໄປ ເວລາອອກມາໄປຢຽບເຂົ້າຢຽບຜົນປູກເຂົາເຈົ້າ ແລ້ວອາເມລິກັນຕ້ອງຮັບຜິດຊອບເດ້. ເຮົາຕ້ອງໄດ້ສົນໃຈຢູ່ພຸ້ນ ອາເມລິກັນຮັບຜິດຊອບບໍ່? ອັນນີ້ແມ່ນຄຳຕອບອັນໜຶ່ງທີ່ວ່າ ອັນນັ້ນເຮົາຈະຕ້ອງໄດ້ຮຽກຮ້ອງສິດໂຕນີ້ຄືນ ເພາະລາຍເຊັນອາເມລິກັນນີ້ຈະຕ້ອງເອົາມາໃຊ້ ແລະ ອາເມລິກັນຈະຕ້ອງຮັບຜິດຊອບລາຍເຊັນອັນນີ້ ບໍ່ແມ່ນຢາກເຮັດຈັ່ງໃດເຮັດໄປ ເພາະວ່າມະຫາອຳນາດນີ້ ມື້ວານນີ້ນີ້ມັນເຊັນສັນຍາໜຶ່ງ ມື້ອື່ນລະມີຜົນປະໂຫຍດໃໝ່ ກໍໄປເຊັນສັນຍາໃໝ່ ປະຖິ້ມໂຕນັ້ນບໍ່ໄດ້ ມັນກາຍເປັນມະຫາອຳນາດໂລເລໄດ້ນີ້ນະ. ລັດຖະບານປະເທດລາວນີ້ກໍມີສິດທີ່ຈະຮ້ອງທຸກຄືກັນ ຕໍ່ວ່າ ແຕ່ອາເມລິກັນຮູ້ຄືກັນ ຮູ້ທ່າທີຈຸດຢືນ ຮູ້ຜົນປະໂຫຍດຂອງເຂົາ ແຕ່ສຳຄັນທີ່ສຸດວ່າ ປັດຈຸບັນມີໃຜທີ່ຈະພາໃຫ້ອາເມລິກັນສົນໃຈກັບຄືນສັນຍາໂຕນັ້ນ? ເຂົາກໍເບິ່ງເຮົາຢູ່. ຍົກຕົວຢ່າງຄືກັບບັນດາ resolution ຫຼືວ່າຍັດຕິຂອງສະພາສູງ ສະພາຕ່ຳ ສະພາສູງ 1998 ແມ່ນບໍ່? ປີ 2000 ປີ 2002 ຫຍັງ ເຂົາເວົ້າເຖິງໝົດ. ອັນນັ້ນມັນຜູ້ແທນລາຊະດອນເດ້ ອາເມລິກັນເດ້ ຜູ້ແທນລາຊະດອນເດ້. ຄັນເວົ້າໝາຍຄວາມວ່າເຂົາເຈົ້າບໍ່ໄດ້ຫຼົງເທື່ອ ເຂົາທວງຄືນ ທວງໃຫ້ເຈົ້າຄິດ ແຕ່ເຈົ້າບໍ່ມາຜິດກັນວ່າ ໂອ້ຍ ມັນຂ້ອຍເດີ ອັນນີ້ມັນສັນຍາ ຂ້ອຍໄດ້ເປັນຜູ້ແລ່ນນີ້. ອ້າວ ມະຫາວິທະຍາໄລນັ້ນນີ້ ນັ້ນ ປອດແລນນີ້ ນັກສຶກສາມະຫາວິທະຍາໄລປອດແລນ ປີ 2004 ບໍ ບໍ່ແມ່ນ 2002 ບໍ່ທັນໄດ້ຕັ້ງລັດຖະບານ ເຂົາເຊີນຂ້າພະເຈົ້າໄປອະທິບາຍ. ຜູ້ທີ່ເຊີນກໍໝາຍຄວາມວ່າ ນັກສຶກສາຢູ່ໃນຫັ້ນແຫຼະ ຜູ້ໜຶ່ງທີ່ຂ້າພະເຈົ້າຍັງຈື່ໄດ້ຢູ່ ແມ່ນທ່ານນິກ ກໍແມ່ນຜູ້ໜຶ່ງຢູ່ຫັ້ນ ລັດຖະມົນຕີຕ່າງປະເທດເຮົາ. ສອງມາກໍແມ່ນທ່ານເຄວິນ ເຄວິນ ຫຼືວ່າຫຍັງເກາະ ພໍ່ຜູ້ໃຫຍ່ລາວ ບໍ່ຫຍັງ ທີ່ຢູ່ໃນແພວທອກຫັ້ນນະ ເຊີນໄປປາໄສວ່າແມ່ນຂອງໃຜແທ້. ຂ້າພະເຈົ້າວ່າຂອງເບິດທຸກຄົນ ອັນນັ້ນ ຍັດຕິຕ່າງໆຂອງເບິດທຸກຄົນ. ຄັນເອົາມາໃຊ້ສ່ວນລວມແລ້ວມັນໄດ້ຜົນ ຄັນອ້າງວ່າເປັນຂອງສ່ວນຕົວລະ ເຖິງບອກໃຫ້ເຈົ້າອ້າງ ແລ້ວໄປເຕັງຄໍໃຫ້ເຈົ້າແບກຍັດຕິ ເຈົ້າກໍເຮັດຫຍັງບໍ່ໄດ້ນະລາວ. ເພາະສະນັ້ນເຮົາໂຮມກັນ ບໍ່ຕ້ອງຄິດວ່າເປັນຂອງໃຜ. ນາຍພົນ ວົງກວ້າງ ວ່າເພິ່ນແລ່ນບໍ່ ນາຍພົນ ຊົງລຽນ ມັນດີແລ້ວລະ ມີຄົນແລ່ນນະ. ຂ້າພະເຈົ້າວ່າມັນດີແລ້ວລະ ຄັນແລ່ນອອກມາກັບຄືນມານີ້ ມັນເປັນພູດສ່ວນລວມຂອງຊາດເດ້. ເອົາມາສຶກສາວາງແຜນຊ່ອຍກັນ ຊິເຮັດຈັ່ງໃດ? ອັນນີ້ແມ່ນຜົນທີ່ວ່າເຮົາໄດ້ໂຊກດີແທ້ເດ້. ຄືວ່າອາເມລິກັນລະມັນປ້ຳສ້າງໃຫ້ເບິ່ງນີ້ ສິ່ງທີ່ເຈົ້າຕ້ອງການ ແລ້ວເຂົາດີແລ້ວ ເຂົາຄິດຄືນຫຼັງ ເຂົາຢາກໃຫ້ເຮົາຕື່ນໂຕ ຍະຕິໂຕນັ້ນອອກມາ ມັນເປັນຈັ່ງຊັ້ນ. ເຊັ່ນດຽວກັບເລື່ອງເຮົາຊິເວົ້າເລື່ອງສັນຍາປາຣີຄືກັນ ເຂົາມີລາຍເຊັນເຂົາ ແຕ່ວ່າເຈົ້າຊິມີເອກະພາບບໍ່ ທີ່ຈະໃຫ້ເຂົາເຊື່ອຖືລົງທຶນໃຫ້ເຈົ້າ. ຄັນບໍ່ເຊື່ອຖືລົງທຶນ ເຂົາກໍກິນໄປໜ້າແລ້ວ ໂຄງສ້າງ ມີຫຍັງກິນກໍກິນໄປ ສ້າງໃຫຍ່ເດ້. ຂ້າພະເຈົ້າເຫັນຈັ່ງຊັ້ນເລື່ອງອັນນີ້. ສະພາບແວດລ້ອມທີ່ວ່າເຫັນຢູ່ໃນຂະນະນີ້ ຢູ່ທີ່ແຫຼມອິນໂດຈີນ ຫຼືວ່າ Southeast Asia ເຊິ່ງວ່າອາເມລິກາມັນກໍເຂົ້າໄປໃນຫວຽດນາມ ເຂົ້າໄປລາວ ເລື່ອງມັນຊິມີຄວາມຫຍຸ້ງຍາກຫຍັງບໍ່ ກ່ຽວກັບລາຍເຊັນທີ່ສັນຍາປາຣີໂຕນີ້ ແລ້ວພວກຫວຽດນາມ ປະເທດຫວຽດນາມຄອມມິວນິດຄິດແນວໃດ ແລ້ວກໍປະເທດ ສປປ ລາວ ຫຼືວ່າພວກລາວແກວນີ້ ເຂົາເຈົ້າມີຄວາມຄິດແນວໃດ? ຖ້າວ່າເລື່ອງນີ້ມັນຂຶ້ນສານແທ້ບໍ່ ຫຼືບໍ່ຂຶ້ນ ມັນມີແນວກະທົບກະເທືອນແນວໃດ? ອັນນ່າ ດຽວນີ້ນີ້ ຫວຽດນາມໄຊງ່ອນນີ້ ທີ່ເຮົາເຊັນສັນຍານຳເຂົາເປັນພັນທະມິດນີ້ ກ່ອນອື່ນຂ້າພະເຈົ້າຢາກໃຫ້ເວົ້າ ຢາກໃຫ້ກັບຄືນໂຕນີ້ໜ້ອຍໜຶ່ງວ່າ ປະຊຸມຢູ່ຈໍເຈຍຫັ້ນ ອັນນ່າ ມັນມີປ້າຍຕິດທົ່ວທຸກແຫ່ງ ບອກວ່າ Indochina Summit Indochina Summit ຂ້າພະເຈົ້າກໍເລີຍທ້ວງນາຍົກລັດຖະມົນຕີ ອັນນາຍພົນ ຫງວຽນ ວັນ ຈຸກ ຫັ້ນວ່າ ອັນ Indochina Summit Summit ນີ້ ແລ້ວກໍປ້າຍຕ່າງໆທັງໝົດ ລັດຖະບານປະຈຳລາວຖືກເຊີນມາ ຂ້ອຍກໍຕ້ອງໄດ້ສົນໃຈຢູ່ເໝືອນກັນ. ເພາະສະນັ້ນເຈົ້າປ່ຽນໄດ້ບໍ່? ຂ້ອຍບໍ່ເອົາ Indochina ເພາະ Indochina ນີ້ ສະໄໝກ່ອນຫັ້ນແມ່ນ ມັນເປັນປະເທດວ່າ ປະເທດດິນແດນພາກໃຕ້ຂອງຈີນ ແລະ ອິນເດຍນະ Indochina ແມ່ນຝຣັ່ງໄປຍຶດໄດ້ສາມປະເທດ ຄືລາວ ຂະເໝນ ຫວຽດນາມ ມາ ເອົາໄປຕັ້ງຊື່ໂຕນັ້ນ. ຄັນຕັ້ງຊື່ຫັ້ນແລ້ວ ຝຣັ່ງໜີປຶບ ຫວຽດນາມຍຶດເອົາຊື່ນີ້ ມາໃຫ້ກັບພວກລາວນີ້ໄປເກາະຫ້ອຍຢູ່ຫັ້ນນະ ຕິດປ້າຍຂອງເພິ່ນນະ ແມ່ນປ້າຍ Indochina ຫວຽດນາມ ໄດ້ເປັນເມືອງຫຼວງເດ້ ສະໄໝຝຣັ່ງ ຮາໂນ້ຍ ລະໄຊງ່ອນເປັນເມືອງຫຼວງຂອງອິນໂດຈີນເດ້. ແລ້ວເອົາລາວໄປເກາະຢູ່ຫັ້ນ ຄັນເກາະຢູ່ຫັ້ນປຶບ ບາດນີ້ ອັນນັ້ນ ອາເມລິກັນໄປກໍ Indochina ອີກ. ຄວາມຈິງສົງຄາມ Indochina ມັນເຕັມເກີດຢູ່ໃນເມືອງລາວໝົດເກລ້ຽງ ບັກຫຼາຍໆ ຕາ ດຽວນີ້ຍັງງ່າຍທີ່ສຸດທີ່ເຫັນນະ ເພາະວ່າ ອັນນ່າ 3,000 ລ້ານພຸ້ນນະ ລະເບີດໄປຕົກຢູ່ຫັ້ນ. ເພາະສະນັ້ນລະ ຜູ້ທີ່ແບກສົງຄາມ ເລື່ອງສົງຄາມອິນໂດຈີນແມ່ນລາວຫັ້ນນະ ແຕ່ເຂົາຫຼົງເລື່ອງປ້າຍໂຕນີ້ ເພາະວ່າມັນເປັນປ້າຍແກວ. ບັດນີ້ມາຮອດນັ້ນໃໝ່ມາເບິດ ລັດຖະບານແກວລາວໄປເຫັນປ້າຍໂຕນັ້ນ ເພາະວ່າຊິຕ້ອງປ່ຽນປ້າຍນີ້ ທາງຫວຽດນາມໃຕ້ເຂົາກໍເລີຍວ່າ ໂອເຄ ແມ່ນ ຂ້ອຍບໍ່ຮັບຮູ້ປ້າຍໂຕນີ້ ຫຼືວ່າ ອັນນ່າ Free Southeast Asian Nation ອັນພັນທະມິດໂຕນີ້ ທະເລຈີນໃຕ້ບໍ່ ອິນໂດຈີນບໍ່ ມັນຕ້ອງປ່ຽນໝົດເດ. ເພາະທະເລຈີນໃຕ້ ຈີນຄອນໂທຣວ່າເປັນຂອງໂຕ ຜິດກັນລະຫວ່າງຫວຽດນາມກັບຈີນ ກັບຟີລິບປິນ ມັນເປັນຊັ້ນ ເພາະວ່າທະເລຈີນໃຕ້ເດ້ ມັນອ້ອມໝົດ ມັນທະເລ ມັນກໍເອີ້ນວ່າທະເລ ອັນນັ້ນ ທະເລ ອັນນັ້ນ ອັນນັ້ນ ເອເຊຍຕາເວັນອອກສຽງໃຕ້ກໍໄດ້ ຫຼືວ່າຈັ່ງໃດກໍໄດ້ ແຕ່ວ່າມັນຄອນໂທຣຂຶ້ນມາຍ້ອນຊື່ໂຕນີ້ແຫຼະ ພາໃຫ້ເສຍ. ດັ່ງນັ້ນແລ້ວ ເລື່ອງຂອງ ອັນນ່າ ເຮົາໄດ້ຈັບມືກັບໄຊງ່ອນນີ້ ເຂົາເຈົ້າເສຍຫາຍຫຼາຍທີ່ສຸດເດ້. ກອງທັບໄຊງ່ອນນັ້ນ ກ່ອນ 1975 2-3 ແສນຄົນ ເວລາແຕກມາເບິດ ຄົນໂຕນທະເລມາຕາຍຢູ່ໃນນັ້ນ ວ່າໂບດປີໂປ ມັນບໍ່ແມ່ນນ້ອຍໆ ຄວາມເຈັບແສບເຂົາ. ດຽວນີ້ຍັງເຫຼືອເທົ່າໃດບໍ່ຮູ້ ອັນທີ່ວ່າຄົນ 3 ແສນນະ ນາຍພົນທະຫານທີ່ໄປຕາຍຍ້ອນການຖືກຈັບຖືກຂ້າ ບໍ່ແມ່ນນ້ອຍໆ. ເພາະສະນັ້ນ ເຂົາມາຈັບມືກັບເຮົານີ້ ເຮົາກໍເລີຍບອກ ເອີ ຄັນຊັ້ນສັນຍາປາຣີນີ້ສຳຄັນທີ່ເຈົ້າເຊັນຢູ່ ເຮົາ ລັດຖະບານປະຊາລາວນີ້ແມ່ນສະໜັບສະໜູນລາຍເຊັນໂຕນັ້ນ ໃຫ້ຊ່ອຍກັນຮ່ວມມື ເພາະວ່າເຈົ້າກໍເຮັດບໍ່ໄດ້ຜູ້ດຽວ ເຈົ້າກໍ 30 ປີຄືກັນ ໄຊງ່ອນ ຂ້ອຍກໍ 30 ປີມາຄືກັນ ເພາະຈັບມືກັນ ສິ່ງເຫຼົ່ານີ້ຄືເອກະພາບໃນດ້ານຄວາມຄິດສອງຊາດ ກໍດຶງຂະເໝນມາ ກໍຖ້າຂະເໝນຕົກລົງກັນຮຽບຮ້ອຍແລ້ວ ສະແດງວ່າການຟື້ນຟູສັນຍາປາຣີນີ້ ມີເຫດຜົນຫຼາຍທີ່ຈະຕ້ອງໃຫ້ເຈົ້າຂອງລາຍເຊັນນັ້ນກັບຄືນມາສຶກສາ ແຕ່ຕ້ອງແຮງເດ້ ເພາະເຂົາຫຼົງແລ້ວມັນດົນລະ ຜົນປະໂຫຍດຂອງນານາຊາດມັນໄປໃໝ່ເບິດ ເຈົ້າຊິໃຫ້ດຶງກັບຄືນຫຼັງ ຄັນເຈົ້າບໍ່ເກັ່ງແທ້ບໍ່ໄດ້. ດຽວນີ້ເຮົາກໍເປັນຫ່ວງຄືກັນ ລັດຖະບານຢາລັກເປັນຫ່ວງຄືກັນ ເປັນຫ່ວງວ່າເຮັດຈັ່ງໃດມັນຊິແຮງພໍບໍ່? ເອົາ ສູ້ສຸດຄວາມສາມາດ ແລ້ວມັນທາງເກົ່າດີກວ່າສ້າງທາງໃໝ່ຂຶ້ນພູເດ້. ເຂົາເຊັນມາຮຽບຮ້ອຍແລ້ວ ເປັນຫຍັງບໍ່ສູ້ໂຕນີ້? ຢ່າໄປເວົ້າຄົນລະຄຳຊື່ໆ ອັນມັນເບິດແລ້ວສັນຍາເສຍ. ເພາະສະນັ້ນເຈົ້າຊິເອົາສັນຍາມາ ເອົາໂຈນຂຶ້ນສານ ຜູ້ຮ້າຍຂຶ້ນສານ ຊິຈະໄດ້ລະ ຕຳຫຼວດເຈົ້າແຕກກັນນີ້ ຕຳຫຼວດບໍ່ພໍ ເພາະສະນັ້ນ ຈັບໂຈນບໍ່ໄດ້ ສານກໍນັ່ງຕັ້ງຢູ່ຫັ້ນແຫຼະ ເຮັດຈັ່ງໃດບໍ່ພິພາກສາບໍ່ໄດ້ເດ້ ຕຳຫຼວດຈັບຜູ້ຮ້າຍມາບໍ່ໄດ້. ອາເມລິກັນຄືກັນ ຄືອັນນີ້ ສະຫະປະຊາຊາດຄືກັນ ຄືສານນັ້ນແຫຼະ ເຮັດຈັ່ງໃດເຈົ້າຊິສູ້ເພື່ອເອົາພວກຜູ້ຮ້າຍຂຶ້ນສານໄດ້? ຫວຽດນາມຄອມມູນິດນີ້ ເຂົາກໍຟັງຄືຂ້າພະເຈົ້າເວົ້າ ເຂົາກໍຟັງຄືກັນ. ແຕ່ I don't care ເລື່ອງນີ້ ຂ້ອຍບໍ່ສົນເລື່ອງນີ້ ມີແຕ່ຂ້ອຍສົນວ່າໜ້າທີ່ຂອງຂ້ອຍຕ້ອງສູ້ ເຈົ້າຜິດ ເຈົ້າຜິດ ເຈົ້າຕ້ອງຮັບຜິດຊອບຄວາມຜິດ. ໂລກອັນນີ້ບໍ່ແມ່ນໂລກຂອງອັນ outlaw ເດ້ ມັນໂລກຂອງ in law ແທ້ນີ້ນະ ແລ້ວເຈົ້າກໍຢູ່ໃນ in law ຄືກັນນີ້ນະ ຕ້ອງໄດ້ວ່າກັນຢ່າງລູກມະນຸດສູ້ກັນໄດ້ນີ້ນະ. ກໍຈັ່ງຊັ້ນແລ້ວຂ້າພະເຈົ້າເຫັນນະ. ໂດຍ ແລ້ວທີ່ໄດ້ຍິນມາບໍ່ດົນນີ້ ຊິມີການຈັດກອງປະຊຸມໃຫຍ່ຂຶ້ນລະຫວ່າງສາມຊາດ exile ຄືປະເທດຫວຽດນາມໃຕ້ ພະລາຊະອານາຈັກລາວພັດຖິ່ນ ແລະກະຂະເໝນ ມັນຈະເກີດຂຶ້ນແທ້ບໍ່? ແລະຖ້າວ່າຈະເກີດຂຶ້ນແທ້ ມີວັນທີບໍ່ ຫຼືວ່າໃນໄວໆນີ້ບໍ່? ທ່ານພະນະທ່ານຊິຊີ້ແຈງໄດ້ບໍ່? ເຮົາກໍໄດ້ ນັ້ນນະ ມີອອກຂ່າວຊຸດກ່ອນ ຂ້າພະເຈົ້າກໍໄດ້ເວົ້າອອກໜ້ອຍໜຶ່ງຢູ່ໃນອັນນະ ເວັບໄຊ ແລະຢູ່ໃນທີ່ຂ້າພະເຈົ້າໃຫ້ສຳພາດມາກ່ອນ ແລະພ້ອມດຽວກັນຢູ່ໃນເວັບໄຊ ຢູ່ໃນອິນເຕີເນັດ ລາວນອກກໍໄດ້ເຄີຍເວົ້າໃຫ້ໝູ່ຟັງຄືກັນ ພຽງແຕ່ແຍມໃຫ້ຊາບວ່າເຮົາມີການເລັ່ງຕີງ ອັນນະ ເອົາທ່າທີເລື່ອງນີ້ຢູ່. ແຕ່ວ່າອັນນະ ງານອັນນີ້ ງານຂອງສາມຊາດນີ້ ກໍຕ້ອງໄດ້ປຶກສາຫາລື ເພາະວ່າຄັນຝ່າຍຂະເໝນບໍ່ທັນຕຽມພ້ອມ ເຮົາກໍຖ້າເຂົາຢູ່. ຫວຽດນາມໃຕ້ບໍ່ທັນຕຽມພ້ອມ ເຮົາກໍຖ້າເຂົາຢູ່ ເຊັ່ນດຽວກັບເຂົາຖ້າເຮົາຄືກັນ. ເຮົາກໍຊິມີປະຊຸມທາງໂທລະສັບນີ້ຫຼາຍເທື່ອ ບາງເທື່ອອາດຈະຂີ່ຍົນໄປຫາກັນ ສຳລັບວາງແຜນໂຕນີ້. ເພາະຄັນເຮັດແລ້ວກໍເຖິງສາມຊາດນີ້ ກໍຢາກໃຫ້ມັນສຳເລັດ ຢາກໃຫ້ມັນດີ. ດັ່ງນັ້ນແລ້ວ ຄັນຢາກໃຫ້ມັນດີແລ້ວ ການພົວພັນຕັດສິນຊີ້ຂາດນະໂຍບາຍລະຫວ່າງສາມຊາດນີ້ ຈະຕ້ອງສຶກສາລະອຽດດີໆ. ເຂົາເອງເຂົາກໍຕ້ອງຟັງເຮົາ ເຮົາກໍຕ້ອງຟັງເຂົາ. ດັ່ງນັ້ນ ເລື່ອງການຕັດສິນວ່າເວລາໃດທັງເບິດນີ້ ຂ້າພະເຈົ້າຈະບໍ່ທັນມີຄຳຕອບເວລານີ້ເທື່ອ. ແຕ່ວ່າແຜນໂຕນີ້ຫັ້ນດຳເນີນຢູ່. ກໍຂໍແຈ້ງໃຫ້ກັນຄະນະໝູ່ຄູ່ ເພື່ອນຮ່ວມຊາດເຮົາລະຊາບຈັ່ງຊັ້ນວ່າເຮົາບໍ່ໄດ້ປະ. ໂດຍ ຖ້າວ່າມີການຈັດປະຊຸມຂຶ້ນແທ້ ຜົນປະໂຫຍດຂອງນັກຕໍ່ສູ້ດ້ວຍກັນ ແລະ ຫຼາຍໆກຸ່ມ ມັນກໍມີຜົນປະໂຫຍດ ມັນຊິມີຜົນປະໂຫຍດອອກມາແບບໃດ? ເພາະວ່າເລື່ອງນີ້ແມ່ນວຽກຂອງຊາດເນາະ. ສັນຍາປາຣີ ສັນຍານັ້ນ ວຽງຈັນບໍ ຫຼືວ່າສັນຍາເຈແນວ 54 62 ຫັ້ນ ມັນກ່ຽວໂຍງກັນ. ສັນຍາວຽງຈັນຂອງເຮົານີ້ ມັນກ່ຽວກັບສັນຍາ 62 ສັນຍາເຈແນວ 62 ສັນຍາເຈແນວ 62 ແມ່ນສັນຍາເຈແນວຂະຫຍາຍສ່ວນ ແມ່ນສົມເດັດເຈົ້າສີຫະນຸເປັນຜູ້ສະເໜີ ຫຼັງຈາກລາວມີການຕີກັນຂຶ້ນ 98 60 ຫັ້ນ. ບາດນີ້ຫັ້ນ ອັນນາ ສັນຍາເຈແນວ 62 ມັນກໍອ້າງເຖິງສັນຍາເຈແນວ 1954 ກ່ຽວກັບອິນໂດຈີນ. ພ້ອມດຽວກັນ ສັນຍາປາຣີທີ່ເຮົາເຊັນຈະຕໍ່ສູ້ຮ່ວມກັນນີ້ ມັນກໍອ້າງເຖິງສັນຍາເຈແນວ 1954 ມັນມາຈ່ອຍ ມັນມາໂຮມກັນຢູ່ຫັ້ນທັງໝົດ. ທຸກໆຄົນ ລາວນອກລາວໃນ ອີ່ຫຍັງກໍແລ້ວແຕ່ນະ ມັນກໍຢູ່ໃນນີ້ແຫຼະ ມັນຢູ່ໃນເຈ້ຍໃບນີ້. ຜົນປະໂຫຍດຂອງຊາດມັນຢູ່ໃນເຈ້ຍໃບນີ້. ບາດນີ້ລັດຖະບານນີ້ບໍ່ຢາກຖຽງ ບໍ່ຖຽງ ແຕ່ວ່າເຮັດມັນອອກກັນ ເຮັດແລ້ວເອົາສາມຊາດມາຕໍ່ກັນ ມັນກໍຄືຕໍ່ໃຫ້ໝົດທຸກກຸ່ມຫັ້ນແຫຼະ. ມັນບໍ່ແມ່ນຕໍ່ໃຫ້ລັດຖະບານ ພວກເຮົາກໍແມ່ນຄົນອັນນະກຸ່ມໜຶ່ງ ແຕ່ວ່າມາຕໍ່ເອົາຊື່ໂຕນີ້ໄວ້ ເປັນຂອງໝົດທຸກຄົນ ເພາະເຮົາມາຈາກລັດຖະບານ ໄປຈາກລາວໜີ ເຮົາກໍມາຖຽງກັນໃໝ່ຊື່ໆແລ້ວ. ຄັນຂຶ້ນກະຄັກແລ້ວ ມັນງານດຽວກັນນັ້ນແຫຼະ. ດັ່ງນັ້ນ ການເຮັດທັງໝົດນີ້ກໍເພື່ອໝົດທຸກກຸ່ມ ມັນກໍໝາຍເຖິງວ່າຈະຕ້ອງແກ້ບັນຫາລວມ ແຕ່ວ່າເຮັດຈັ່ງໃດຈັ່ງຊິເຂົ້າໃຈຫຼືບໍ່ ຂ້າພະເຈົ້າຫັ້ນກໍບໍ່ໄດ້ຄິດຫຍັງຫຼາຍ. ຄັນວ່າບໍ່ເຂົ້າໃຈກໍແມ່ນເລື່ອງຂອງບຸກຄົນຊະ ແຕ່ທ່ານຈະຕ້ອງເຫັນວ່າທ່ານຢູ່ໃນບັນຫາຫັ້ນແຫຼະ. ເວລາມັນໄປຮອດຈຸດແລ້ວ ທ່ານອາດຊິຮູ້ວ່າບັນຫາມັນຢູ່ຫັ້ນແຫຼະ ມັນໄປຈ່ອຍກັນຢູ່ຫັ້ນ ຫຼີກບໍ່ໄດ້ດອກ. ຖ້າວ່າລັດຖະບານປະຊາລາວເຮັດສຳເລັດແທ້ ພວກທ່ານກໍຫຼີກບໍ່ໄດ້ຄືກັນທຸກກຸ່ມ ມັນກໍມາຢູ່ກັນນຳກັນ. ຂ້າພະເຈົ້າກໍຫຼີກທ່ານບໍ່ໄດ້ຄືກັນ. ເວັ້ນໄວ້ແຕ່ວ່າ ໂອ້ຍ ຂ້າພະເຈົ້າເປັນຄອມມິວນິດເດີ ຫຼືວ່າເປັນລາວເລັງເດີ ບໍ່ກ່ຽວກັບລັດຖະບານ ບໍ່ໄດ້ຊ່ອຍບໍ່ໄດ້ເດີ ລາວເລັງບໍ່ຊ່ອຍບໍ່ໄດ້ນີ້ ເຈົ້າໄປພຸ້ນ ແລ່ນແຄລດໄປເອົາໃບອັນ certificate ບັນລະເມດາຍຈາກລາວແດງໄປກ່ອນລະ ໂອ້ ຊ່ອຍບໍ່ໄດ້.